ອັນນີ້ກໍເປັນບັນຍາກາດຊ່ວງຕອນແລງເນາະ. ອັນນີ້ເປັນຄລິບຕໍ່ຈາກຄລິບກ່ອນທີ່ຂ້ອຍຖ່າຍວິທີການອັດໃຫ້ເບິ່ງເນາະ, ອັດດິນບລັອກໃຫ້ເບິ່ງ. ອັນນີ້ກໍຫຼັງຈາກທີ່ຂ້ອຍພັກຜ່ອນຊ່ວງເຊົ້າໄປ, ຂ້ອຍກໍມາເຮັດຕໍ່ ກໍໄດ້ຢູ່ 46 ກ້ອນເນາະທັງໝົດ. ຂ້ອຍເຮັດກັນແລ້ວປະມານຊ່ວງບ່າຍໆນີ້ແຫຼະ. ຂ້ອຍກໍໄປອາບນ້ຳພັກຜ່ອນ ແລ້ວກໍອັນນີ້ກໍຕອນແລງແລ້ວ, ຂ້ອຍກໍໃກ້ຊິກັບແລ້ວ, ຂ້ອຍກໍມາເບິ່ງຫົດນ້ຳໃຫ້ມັນແຂງຂຶ້ນອີກຕື່ມເນາະ, ຫົດນ້ຳໄວ້ເພື່ອໃຫ້ມັນດູດນ້ຳເຂົ້າໄປ ໃຫ້ບລັອກມັນແຂງ. ອັນນີ້ກໍກ່ອນກັບຂ້ອຍກໍມາຫົດໄວ້ ເພາະວ່າຂ້ອຍໄດ້ມາແຕ່ອາທິດລະເທື່ອເນາະ, ກໍບໍ່ໄດ້ຫົດໃຫ້ມັນປຽກໝົດບາດດຽວ, ກໍພໍຫົດໃຫ້ມັນຊຸ່ມໆນ້ຳໄວ້. ຫຼັງຈາກນັ້ນຂ້ອຍກໍຊິໄດ້ທ່ຽວມາເບິ່ງຫົດໄວ້ອີກຕື່ມເທື່ອໜຶ່ງ. ອັນນີ້ກໍຫົດພໍໃຫ້ມັນຊຸ່ມໆໄວ້ ເພື່ອມັນຈະໄດ້ແຂງໂຕໄດ້ແໜ້ນກວ່າເກົ່າ. ມື້ນີ້ກໍຖືວ່າໄດ້ຫຼາຍກວ່າອາທິດກ່ອນເນາະ, ອາທິດກ່ອນໄດ້ 40 ອາທິດນີ້ຂ້ອຍເຮັດໄດ້ຢູ່ 46 ກ້ອນ. ກ່ອນຊິກັບກໍເລີຍມາຖ່າຍໄວ້ໃຫ້ເບິ່ງເນາະ. ຫຼັງຈາກຫົດນ້ຳໄດ້ພໍປະມານແລ້ວ ກະເອົາເປົາມາປົກໄວ້. ຂ້ອຍໃຊ້ເປົາປົກໄວ້ກໍເພາະເພື່ອບົ່ມໃຫ້ບລັອກມັນແຂງໂຕຊ້າເນາະ. ຖ້າບໍ່ປົກໄວ້ ມັນແຫ້ງໄວ ມັນຈະບໍ່ແຂງທໍ່ມັນແຫ້ງຊ້າ. ຂ້ອຍກໍເລີຍເອົາເປົາມາປົກໄວ້. ອັນນີ້ກໍປົກໄວ້ໃຫ້ມັນທົ່ວໝົດທີ່ຂ້ອຍເຮັດໄວ້ທັງໝົດນີ້ເລີຍເນາະ. ອັນນີ້ເປົາກໍເປັນເປົາປູນທີ່ໃຊ້ເຮັດດິນບລັອກອັນນີ້ແຫຼະ, ເອົາມາຕັດໆ ແລ້ວກໍເອົາມາປົກໄວ້. ໃນມື້ນີ້ກໍຊິໄດ້ຢູ່ສ່ຳນີ້ເນາະ, ມີແຕ່ຖ້າເບິ່ງໃນອາທິດໜ້າ, ດຽວມາເບິ່ງອັບເດດໃຫ້ເບິ່ງຕື່ມ. ອາທິດນີ້ກໍຊິຖ່າຍໄວ້ເບິ່ງພໍປະມານນີ້ແຫຼະ, ມີແຕ່ຖ້າເຈີກັນໃນອາທິດໜ້າເນາະ.